ພີ່ນ້ອງເນາະ. ຕອນນີ້ບ່າວຕູນກະຢູ່ທີ່ເມືອງກະລຶມ ແຂວງເຊກອງ ພີ່ນ້ອງເນາະ. ອອກມາແຕ່ບ້ານພັກ ກະຄືອອກມາແຕ່ໂຮງແຮມ ໂຮງແຮມປັນຍາຄູນພຸ້ນ ໄປນອນຢູ່ໂຮງແຮມແຫ່ງນີ້ແຫຼະ ມື້ຄືນນີ້ ພີ່ນ້ອງເອີຍ. ນອນນຳກັນກັບບ່າວເມກພຸ້ນ. ເສັ້ນທາງນີ້ສອງເລນໃນບ້ານເພິ່ນແຫຼະ ພີ່ນ້ອງເອີຍ. ກະໄດ້ອອກມາແຕ່ຫັ້ນ ທີມງານກຳລັງຍັງ ໜ້າຈະຍັງຢູ່ຫ້ອງຕອນນີ້ ເພິ່ນໄດ້ຊວນກັນຍ່າງອອກຫຼິ້ນ ຊວນກັນມາຍ່າງຫຼິ້ນ ພີ່ນ້ອງເອີຍ ຍ່າງຫຼິ້ນກັບບ່າວເມກ ຊິໄປພຸ້ນແຫຼະ ພີ່ນ້ອງ ໄປເລາະເບິ່ງຕະຫຼາດບ້ານເມືອງເຂົາ. ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ໄປເບິ່ງຕະຫຼາດບ້ານເມືອງເພິ່ນເປັນຈັ່ງໃດແດ່ ພີ່ນ້ອງ. ສະບາຍດີເດີນ້ອງເມກເດີ. ສະບາຍດີ. ນອນຫຼັບຝັນດີບໍ່ມື້ຄືນນີ້? ຫຼັບຝັນດີ. ຕື່ນເຊົ້ານີ້. ຕື່ນກໍຕື່ນເຊົ້າເນາະ. ເຊົ້ານີ້. ບ່າວຕູນຍັງນອນຢູ່. ບ່າວເມກນີ້ຕື່ນແລ້ວ. ໄປເລາະເບິ່ງຕະຫຼາດຕະລີເພິ່ນ ພີ່ນ້ອງເອີຍ ເປັນຈັ່ງໃດແດ່. ສອງຄົນນີ້ຍັງບໍ່ເຄີຍ ຍັງບໍ່ທັນມີໃຜເຄີຍເລາະຕະຫຼາດເມືອງກະລຶມ. ດຽວຊິເລາະເບິ່ງວ່າເພິ່ນຂາຍຫຍັງແດ່ເຂດນີ້ ພີ່ນ້ອງເອີຍເນາະ. ນີ້ ໂອ້ ຂາຍ ໂອ້ ແບບນີ້ເນາະ ຕະຫຼາດເມືອງກະລຶມ. ສະບາຍດີເດີ. ເພິ່ນຂາຍຜັກ ຂາຍຫຍ້າເນາະ. ແບບວັງເວງເນາະ. ມັນລັອກຕອກແຕກ ບໍ່ໄດ້ຄັກ ບໍ່ໄດ້ຄຶກຄື້ນປານໃດ ຄືສ່ຳ ສະບາຍດີເດີ ເລາະເບິ່ງຕະຫຼາດຊື່ວ່າເປັນແບບໃດ. ເຂົາເຊັດມັນຈະກຽງ ຄົນມັນກໍບໍ່ເຫັນ. ພີ່ນ້ອງ ເປັນແບບນີ້ເນາະ ງຽບເຫງົາເນາະ ເລັກນ້ອຍ ບໍ່ໄດ້. ດຽວຈັກໜ້ອຍຊິລອງສອບຖາມລາຄາຢູ່ນີ້ ເພິ່ນຂາຍແນວໃດແດ່ ແບບແພງບໍ່ ລອງຖາມເຄື່ອງຊົງເສື້ອບໍ່ຈັ່ງຊີ້. ເນາະ ມັນຢູ່ນອກ ມັນຊິ ແມ່ນ ລາຄາມັນຊິເປັນຈັ່ງໃດ ມັນຊິແພງບໍ່ ຫຼືວ່າຈັ່ງໃດ. ເປັນແບບນີ້ພີ່ນ້ອງເນາະ. ເລາະຕະຫຼາດກ່ອນ ຄັນຊິໃຫ້ເລາະເບິດບ້ານນີ້ກະມື້ຄືນນີ້ແຫຼະພີ່ນ້ອງເອີຍ. ທີມງານເຮົາເລາະມື້ຄືນແຫຼະ ເລາະຊອກເບິ່ງບ້ານພັກບໍ່ເຫັນພີ່ນ້ອງ ເກືອບບໍ່ໄດ້ຫຼັບບໍ່ໄດ້ນອນແລ້ວຄືນນີ້. ໂອ້ ເພິ່ນຕຳຊີ້ນນີ້ພີ່ນ້ອງເນາະ. ມາເມືອງກະລຶມ ເຮົາຕ້ອງມາເຫັນວິຖີຊີວິດ. ສະບາຍດີເດີແມ່ເດີ. ໂອ້ ຕຳຊີ້ນ ບ່າວຕູນຄິດວ່າແມ່ນແຕ່ແມ່ຂອງບ່າວຕູນແຫຼະຕຳຢູ່ເຮືອນ ບໍ່ແມ່ນເນາະ. ຢູ່ນີ້ເພິ່ນກໍຕຳຄືກັນ ອາຊີບເນາະ. ແມ່ເພິ່ນຊົນເຜົ່າຫຍັງແມ່? ແມ່ຊົນເຜົ່າແງະ. ເຜົ່າແງະເນາະ. ຄິດວ່າແມ່ນແຕ່ຊົນເຜົ່າກະຕູຕຳ ບໍ່ແມ່ນເນາະ. ບໍ່ ກະຕູແຮງບໍ່ເປັນປານໃດ. ກະຕູບໍ່ເປັນ. ເປັນຢູ່ ກໍສ່ຳເປັນຫັ້ນແຫຼະ. ແຕ່ຢູ່ບ້ານລູກນີ້ກະຕູເຂົາເກັ່ງໄດ໋. ບໍ່ ເລື່ອງແບບນີ້. ບ້ານໃດ? ພຸ້ນ ທ່າແຕງ. ຢູ່ນີ້ ເປັນ ຫາກມັນຕ່າງ ຊີ້ນກະຕູກັບຊີ້ນແງະມັນຕ່າງ. ໂດຍ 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 ໂດຍ. ໄປຫາເລາະເບິ່ງຊື້ເສື້ອບໍ່ເນາະ ເສື້ອຊົງເກົ່າແລ້ວນີ້. ເດ້ ຊົງໄປເບິ່ງເບິ່ງ ຄືຈະມັກບໍ່? ນີ້ຊົງແບບໃດນະ? ເຮົາລະຜູ້ເຖົ້າ ອັນນັ້ນນະຊົງໄວລຸ້ນ ມັນບໍ່ຢາກຖືກປານໃດ. ໂອ້ຍ ໂອເຄ ໂອເຄ ຂອບໃຈ ຂອບໃຈແມ່. ໄປ ເຮົາມາເລາະທາງຫຼັງກ່ອນ. ດຽວນີ້ກໍມີຫຼາຍຢູ່ເຄື່ອງເນາະ ຂາຍ. ໂອ້ຍ ສຽງເພງມັນບໍ່ໄດ້ເດ້ເນາະ. ນີ້ ໜ້ອຍດຽວພີ່ນ້ອງເອີຍ ຍ່າງມາກໍສຸດລະ ເສັ້ນທາງກໍໄດ້ ນີ້ ຕະຫຼາດກັບຕະຫຼາດນ້ອຍ ໆ ຍ່າງມາບໍ່ຮອດບໍ່ພໍເທົ່າໃດ ທາງສຸດລະ. ປາດ ໄຂ່ຕົ້ມ ເອົາບໍ່? ອຸ່ນທ້ອງ. ມັນສຸກຈ້ະ. ມັນສຸກບໍ່? ນີ້ເດ້ຕົວສຸກ. ເອົາບໍ່? ອຸ່ນທ້ອງ. ໃສ່ພໍ່ຄ້າແມ່ຄ້າ. ສະບາຍດີ. ໃສເຈົ້າຂອງວະ? ຮັລໂຫຼ. ຄົນຫວຽດບໍ່ຈັກ. ຊິຊື້ໄຂ່ຕົ້ມອຸ່ນທ້ອງກ່ອນກັບບ່າວເມກ. ແມ່ນຫຍັງ? ບ່າວຝົນໂທມາ. ຮາໂຫຼ ສະບາຍດີ. ໂດຍ ສະບາຍດີ. ໂດຍ ຢູ່ຕະຫຼາດນີ້ ລົງມາຫາໜ່ອຍຕິ ຖ່າຍຄລິບຢູ່ເດີ. ຢູ່ຕະຫຼາດນີ້ ລົງມາຫາຕິ ຢູ່ຕະຫຼາດນີ້ນະ. ໃສ ຍ່າງມາຕິທາງນີ້. ເຫັນງົວ ເຫັນງົວຍ່າງຕ່ອຍໆໆໆ ຫັ້ນບໍ່? ນີ້ນະ ຍ່າງມາທາງຫຼັງຕະຫຼາດ ທາງຫຼັງນີ້ນະ ຂຶ້ນມານະ ບໍ່ແມ່ນລົງໄປເດ້ ຂຶ້ນມາບ່ອນເຮົາພັກ. ໃສ ໃສເຈົ້າ? ໂດຍ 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 ເອົ້າ ຂຶ້ນມາ ຂຶ້ນມາຊັ້ນ. ລົງມາ ບ່າວຝົນ ໃສວ່າເຈົ້າຂອງ ບໍ່ຊື້ເດ້ ຄັນບໍ່ເຫັນເຈົ້າຂອງ. ໄປຫາຊື້ບ່ອນອື່ນໄປ. ນີ້ ບ້ານ ເມືອງກະລຶມນີ້ ບໍ່ຮູ້ວ່າມີຈັກບ້ານ ແຕ່ວ່າພໍຮູ້ຢູ່ ເພິ່ນມາຢູ່ນີ້ກໍພໍໆກັບສ່ຳບ້ານຈັດສັນ ບ້ານຫ້ວຍນ້ຳໃໝ່ ບ້ານບ່າວຕູນ. ເພິ່ນມາຢູ່ນີ້ກໍສ່ຳປະມານ 10 ປີ ພີ່ນ້ອງເອີຍ. ເພາະວ່າເປັນບ້ານ ເປັນເມືອງທີ່ຖືກຍົກຍ້າຍ ເມືອງຍົກຍ້າຍ ຕັ້ງແຕ່ເມືອງເກົ່າ ເພິ່ນຢູ່ເມືອງໃໝ່ນີ້ ບ້ານເມືອງນີ້. ໂອ້ ບ້ານເມືອງເພິ່ນ ພີ່ນ້ອງເອີຍ. ອັນນີ້ກະຫ້ອງການ ຫ້ອງການນະ ອີຫຍັງ ທະນາຄານນະຕິ ທະນາຄານນະໂຍບາຍ. ຕະຫຼາດກໍຢູ່ນີ້ເບິດ ພີ່ນ້ອງເອີຍ. ຖ້າມີລົດຈັກຊິໄດ້ຂີ່ເລາະຫຼິ້ນພຸ້ນ ຊິໄດ້ຂີ່ເລາະໄປເລີຍ. ນີ້ກໍປະມານນີ້ແຫຼະ ພີ່ນ້ອງ. ນີ້ກໍຮ້ານແປງລົດເພິ່ນ ກໍບໍ່ແມ່ນວ່າປຽບທຽບເນາະ ຄັນປຽບທຽບກັບດັກຈຶງຕ່າງເລີຍເນາະ. ຕ່າງເລີຍ. ດັກຈຶງບໍ່ໄດ້ເປັນແນວນີ້ນະ ດັກຈຶງ ດັກຈຶງມັນເປັນຈຸດຜ່ານວ່າຊັ້ນຊະ ລົດຜ່ານຫຼາຍ ໄປຫວຽດເນາະ. ອັນນີ້ກໍໄປຫວຽດຄືກັນບໍ່? ແມ່ນ ແຕ່ວ່າ ໜ້າຈະໄປ ແມ່ນໄປຫວຽດເຂດນັ້ນ ແຕ່ວ່າຊາຍແດນເປັນຊາຍແດນ ບໍ່ແມ່ນຊາຍແດນໃຫຍ່ນະ ນ້ອຍໆເນາະ ຊາຍແດນນ້ອຍ. ທາງນັ້ນກໍເປັນເຂດຊຸມຊົນນ້ອຍໆ. ແມ່ນ ທາງນັ້ນກໍຊຸມຊົນ ທາງນີ້ກໍຊຸມຊົນ ກໍເລີຍວ່າເປັນແບບບໍ່ມີວັນ ຄືແດນໃຫຍ່ ຄືຢູ່ດັກຈຶງ. ໂດຍ ໄປ ບໍ່ມີໝ່ອງໄປແລ້ວ ເລາະເມືອ ເມືອ ໄປພີ່ນ້ອງເນາະ. ສະບາຍດີເດີ. ເສັ້ນທາງກໍເປັນເລນ ສອງເລນຢູ່ພີ່ນ້ອງ ມີແຕ່ທາງອັນນີ້ລະສອງເລນຢູ່ນີ້ ໄປພຸ້ນພີ່ນ້ອງເອີຍ. ລົດກໍບໍ່ໄດ້ຫຼາຍ ລົດ ກ່ອນອອກເດີນທາງພີ່ນ້ອງ ເດີນທາງໄປພຸ້ນລະ ໄປ ສະບາຍດີ ສະບາຍດີເດີເບິດທຸກຄົນເດີ ສະບາຍດີເບິດສູ່ຜູ້ສູ່ຄົນເດີເນາະ. ໄດ້ໄປເລາະຫຼິ້ນເລາະເບິ່ງຕະຫຼາດຕະລີນີ້ແຫຼະ ແຕ່ວ່າມັນນ້ອຍເນາະ ໄປຄາວໜຶ່ງກໍສຸດແຫຼະ ສຸດເລີຍ ສຸດໜ້ອຍໜຶ່ງ. ຜູ້ໃດພີ່ນ້ອງວ່າສາຍຝົນ ໝູ່ບໍ່? ເພາະວ່າບ່າວຝົນເຄີຍມາເຮັດຢູ່ນີ້ນະ. ແມ່ນບໍ່? ບ່າວຝົນເຄີຍມາເຮັດນີ້ ສະແດງວ່າເຄີຍມາເຮັດແລ້ວມານອນອີກ ເຈົ້າຂອງແຕ່ວ່າ ຫຸ້ນສ່ວນ ຫຸ້ນສ່ວນ ປາດ ຄືຮິບຮອບເລີຍເນາະ. ຂະໜາດ ຄືເລີຍ ຄືຮິບຮອບເລີຍເນາະ. ຮິບຮອບ ບໍ່ມັກສະໄຕຮິບຮອບ. ມານຳກັນບໍ່? ແມ່ນ. ເດ້ ກ້ວຍໃຫ້ນ້ອງໆເພິ່ນກິນໄໝ? ກິນບໍ່ກ້ວຍ? ເພິ່ນມັກກິນກ້ວຍຢູ່. ຫຍັງ? ເຕັມຢູ່. ພວກເຈົ້າຍ່າງ. ນີ້ພີ່ນ້ອງ ເພິ່ນກະຕົບແຕ່ງປູກ ຄັກນະ ຄັກແລ້ວ. ທາງນັ້ນເບິ່ງຕິ ຫ້ອງເຮົານອນນີ້. ຢູ່ໃສ ຫ້ອງພວກເຈົ້ານອນຢູ່ໃສ? ບໍ່ແມ່ນຕິ ກ້ວຍນະ ກ້ວຍນີ້. ເຮົາແນມໄປທາງພຸ້ນຕິ ຫ້ອງພວກເຈົ້າ. ບໍ່ ບໍ່ ມານີ້ ຂ້ອຍນອນນີ້ ຫ້ອງນີ້ແຫຼະ ຫ້ອງ ໃສ? ຊັ້ນໜຶ່ງ ຫຼືວ່າຊັ້ນສອງ? ຊັ້ນສອງນະ. ເຮົານອນຢູ່ໃສເມກ? ບັງເລີຍ. ເຮົາທາງນີ້ເນາະ. ພຸ້ນ 225. ມັນພໍດີເບື້ອງນັ້ນ. ປ້າ ພີ່ນ້ອງເອີຍ ບຸເປັນບຸເນາະ. ບຸອີ່ຫຼີ ລົດອ້າຍຕຽງນີ້. ສາຍຝົນ ເຈົ້າເຄີຍໃຊ້ລົດແນວນີ້ ເບິ່ງແບບ ລອງເຊັກເບິ່ງ ໂຕໃດມັນຊິສົມຄວນຕໍ່ເຕີມອີ່ຫຍັງຫັ້ນນະ. ໄປໄກເດ້ມື້ນີ້. ຈັ່ງວ່າເດ້ ບໍ່ແມ່ນຊ່າງເດ້ ເຄີຍຂີ່ຢູ່ ຫາກບໍ່ແມ່ນຊ່າງ. ກໍຄືຊິບໍ່ມີບັນຫາຫຍັງດອກຕົນ. ຢ່າເວົ້າ ບັດບັນຫາມັນເກີດມາຈັກໜ່ອຍນີ້ ໂອ້ ຢູ່ບ່ອນນີ້. ໂອ້ ຄັນວ່າເຮົາເຫັນ ເຮົາຊິເວົ້າໄດ້ຢູ່ ຄືຢາງອັນນີ້ ຄັນວ່າມັນເຫັນບ່ອນ ລົດສາຍຝົນບໍ່ໄດ້ເປັນແນວນີ້ເນາະ ຢາງເນາະ. ບໍ່. ລົດສາຍຝົນຄືວ່ານ້ອຍ ຂອບໃຫຍ່ຕົວນີ້. ຂອບ ຊິແມ່ນຂອບ 20 ເນາະ. ຮູ້ເບິດເລື່ອງລົດ ແຕ່ບໍ່ຕູນນີ້ບໍ່ຮູ້. ລົດມາຈາກໂຮງງານຂອບ 18 ບາງເທື່ອຕົວນີ້ລາວໃສ່ໃໝ່ບໍ່? ໃໝ່ເບິດ. ແບບແຕ່ງນະ ແຕ່ງແບບໃຫ້ມັນໃຫຍ່ກວ່າເກົ່າ. ມັນແບບໂຫດໆແດ່ ລຸຍທາງຍາກ. ຖ້າໃສ່ຢາງດຸມໃຫຍ່ໆນີ້ແຮ່ງຄັກເນາະ. ປັບໆໆໆ ດຸມ ຄັກ ໃຫຍ່ໆ ແບບໄປທາງນີ້ ແຕ່ວ່າທາງງາມມັນບໍ່ປານໃດ ມັນສຽງດັງ. ມັນຮ້ອນ ສຽງ ອູ້ ມັນບໍ່ນິ່ມຫັ້ນນະ. ກໍໄປທາງນີ້ແຫຼະ ທາງບຸນີ້ແຫຼະ. ແມ່ນ ທາງບຸເໝາະຢູ່ ມີດຸມເນາະ. ບໍ່ແມ່ນຊິໄປທາງງາມເລີຍ ໃສ່ອັນນີ້. ປາດໂທ້ ນີ້ ໂອ້ ຖືວ່າແໜ້ນເຕີບ. ແໜ້ນບໍ່? ແໜ້ນຢູ່. ຄິດວ່າໄປທາງຍາກແລ້ວຂີ່ໄວນະ ບຸວານນີ້ ຄິດວ່າມັນຊິຄອນ ມັນຊິ ຍັງແໜ້ນ. ມັນກໍແໜ້ນແລ້ວ ລົດອ້າຍຕຽງ. ລົດສາຍຝົນຄືວ່າໃຫຍ່ສ່ຳນີ້ບໍ່ ສາຍຝົນ? ຮະ? ໃຫຍ່ສ່ຳກັນບໍ່? ໜ້າຈະສ່ຳກັນ. ແຕ່ວ່າລາວ ນີ້ແຫຼະບ່ອນມັນຕ່າງ ບ່ອນຢາງກັບຂອບນີ້. ບາດປານໃດເນາະ ແບບຮອຍອັນນີ້ອັນນັ້ນ ສ່ຳນີ້ຖືວ່າທຳມະດາ. ບາດ ກໍທຳມະດາ ແບບລາວບຸ ເປັນບຸ ຄວາມໝາຍຄືລາວບໍ່ໄດ້ຕຳ ສ່ຳຫຍ້າສ່ຳໃດສ່ຳໜຶ່ງນີ້ ອັນນັ້ນມັນບໍ່ເຂົ້າຢູ່ແລ້ວ ອັນນີ້ເນາະ. ຫຍ້າອ່ອນບໍ່ເຂົ້າດອກ. ໝໍຫຍ້າສ່ຳນີ້ກໍໄດ້ນີ້ ຢູ່ນີ້ ນີ້ຄືຢ່າງວ່າທຸຍນີ້ ຄືດອກໄມ້ແບບນີ້ບໍ່ເຂົ້າ. ນີ້ບໍ່ ບໍ່ເຂົ້າ ເບິ່ງນ້ຳເຕັມຢູ່. ນີ້ ນີ້ ຂີ້ຂ້າຍຄືນີ້ ໂຕະນີ້ ກະບຸໄປເລີຍ ຊື່ນີ້ບໍ່ເປັນຫຍັງ. ບໍ່ເປັນຫຍັງບໍ່? ເອົາລົດໃຫຍ່ ເອົາລົດບຸເລີຍ. ນີ້ນະ ນີ້ນະ ຕຳມັນທຸຍນີ້ຕົວຢ່າງ ໃບມັນກໍຊິເປັນຫຍັງ ໃບ ດາດຊື່ໆ ດາດກໍບໍ່ເປັນຫຍັງ ດາດ ດາດ ໄປຕຳ ບໍ່ເວົ້າດອກ ໄປຕຳ. ດາດຊື່ ໄປຕາມທາງ ເພາະວ່າເພິ່ນຊິໄປປູກຕົ້ນໄມ້ຢູ່ກາງທາງ. ສ່ຳນີ້ໄປຂັດບໍ່ເຫັນ ເອົາເຄື່ອງຂັດ. ເຂົາວ່າສີດຳນີ້ອະນາໄມຍາກ ເຂົາວ່າອະນາໄມງ່າຍເລີຍ. ບໍ່ ຍາກ. ຍາກບໍ່? ຍາກ ຄືຮອຍຂູດຂີດຂ່ວນນີ້ມັນຊິເຫັນງ່າຍ ສີດຳ. ບໍ່ ອ້າຍຕຽງລາວວ່າຄັນສີດຳມັນແພງໃນລົດນີ້. ຫາກມັນງາມເທ່ ມັນສີດຳ ແຕ່ວ່າສີຂາວຖືວ່າອະນາໄມງ່າຍທີ່ສຸດເລີຍ ເວລາຂີດຂ່ວນກໍບໍ່ຢາກເຫັນປານໃດຫັ້ນນະ ແບບຮອຍອັນ ວ່າສີດຳນີ້ມັນຊິບໍ່ເຫັນ ຄືເສື້ອເຮົາບໍ່ຊັກກໍໄດ້. ເຈົ້າໄປສັງເກດເບິ່ງລົດສີດຳ. ເອົ້າ ລົດບ້ານເຮົາກໍມີນະ ສີດຳ. ນັກວິຊາການ ເຕັມລົດ ນ້ອງເອີຍ. ບໍ່ ຄັນສີດຳຄັນເກົ່າມັນກໍແມ່ນ ອັນນີ້ກໍຄັນເກົ່າ. ພວກນັກທຸລະກິດໃຫຍ່ ພວກລົມກັນເລື່ອງລົດເນາະ. ໄປຕິ ພາໄປເລາະຕະຫຼາດຕິ ສາຍຝົນ. ຄືສີດຳເນາະ ມັນຂວດ ມັນຂີດ ບ່າວຝົນ ບ່າວເຈັບເອີຍ ເປັນສີຂາວເດ້ ມັນຈະເຫັນເລີຍ. ຕະຫຼາດ ພຸ້ນຢູ່ລຸ່ມ ເລາະກັບບ່າວເມກເມື່ອກີ້ນີ້ ໄປໜ້ອຍໜຶ່ງສຸດ. ສຸດ ແລ້ວຊິໄປທາງໃດບັດນີ້ ມັນສຸດ. ເຮົາ ບ່າວເມກ ໄປກັບບ່າວເມກໄປທາງນີ້ຂຶ້ນເທິງສຸດ ແຕ່ບໍ່ໄດ້ໄປທາງລຸ່ມຫັ້ນ ບໍ່ໄດ້ໄປ. ນຳອັນ ວ່າເພິ່ນຂາຍຫຍັງແດ່ ວ່າຊິຖາມເຄື່ອງຖາມຂອງອັນນັ້ນ ເພິ່ນ ມັນສ່ຳບ້ານເຮົາບໍ່ ເພາະວ່າຊິ ມັນເໝັນນະເສື້ອນີ້ ມັນຈັກຊື້ເສື້ອ. ໄປ ພາໄປຊື້ເສື້ອ. ບ່າວເມກຊິຂຶ້ນໄປຫ້ອງກັນບໍ່? ລົງມາ. ເພິ່ນນັ່ງຖ້າຢູ່ນີ້ ເກງໃຈ ໃຫ້ເພິ່ນເລາະນຳ. ເມື່ອກີ້ແຫຼະເລາະນຳຈົນ ໄປ ບໍ່ໄດ້ມີອີ່ຫຍັງ. ບໍ່ເຈັບເປັນຫຍັງເມື່ອຄືນນີ້ ຄືວ່ານອນບໍ່ຫຼັບ? ເຈັບທ້ອງ. ນັບແຕ່ເດີນທາງມາແຫຼະ ແຕ່ວ່າບໍ່ໄດ້ບອກ. ເຂົ້າຫ້ອງນ້ຳເປັນ 10 ເທື່ອ. ອໍ ທ້ອງເສຍ. ທ້ອງເສຍ ເອີ ທ້ອງເສຍ ຄິດວ່າເຈັບທ້ອງນ້ອຍ. ທ້ອງເສຍ ແຕ່ວ່າບໍ່ໄດ້ບອກ. ພໍດີເມື່ອວານກໍຕອນໃນຕຽງຖ່າຍຄລິບ ເຂົາກໍວ່າໄປທຳທຸລະໄດ້ ເຂົ້າປ່າ ອາຫານເປັນພິດ. ບໍ່ຮູ້ວ່າກິນຫຍັງນະ ກິນຫຍັງໄປຕອນຢູ່ບ້ານ. ໄປ ໄປ ໂອເຄ ດຽວບ່າວເມກນັ່ງຖ້າຢູ່ນີ້ເດີ. ຊິໄປທາງນັ້ນກ່ອນ. ໄປ. ຊິຊວນໄປນຳກໍເກງໃຈນ້ອງເພິ່ນ. ເທື່ອລາວຢາກໄປ. ຄັນຄົນແບບມັກເລາະແດ່ ໃຄແດ່. ເອີ ຢືມໃສ່ໝວກເດີ ບໍ່ເຈັບ ມັນຮ້ອນ. ກິນກ້ວຍກ່ອນ. ໄປຢູ່ນີ້ກ່ອນ ເສື້ອນີ້ ໄປ. ໄປບໍ່? ຮະ ໄປເຂົ້າຕະຫຼາດກ່ອນ ເຂົ້າໄປເບິ່ງມີເສື້ອຂາຍບໍ່ ເສື້ອແບບວ່າສ່ຳນຸ່ງໄດ້ເມືອບ້ານ. ເຈັບ ໄດ້ຕິດຕໍ່ຫາບ່າວຫຍັງບໍ່? ບ່າວຫຍັບບໍ່? ເພິ່ນອອກມາຢູ່ບໍ່ມື້ແລງ? ມື້ແລງ ເອີ. ມີແຕ່ວ່າລາວຕອບວ່າໂດຍ. ແຕ່ວ່າໄດ້ຍິນອ້າຍນ້ອງຢູ່ນີ້ເວົ້າມື້ຄືນນີ້ ຄັນໄປຮອດບ້ານຫ້ວຍໄລ່ ເຂົາວ່າບ້ານຫຍັບບ່າວເວີນບໍ່ໄກ. ກໍບໍ່ໄກ. ຫຼັກໜຶ່ງ ເຂົາວ່າປະມານສ່ຳນັ້ນ. ເຂົາເວົ້ານີ້ສອງໄຮ່ ສອງສາມໄຮ່. ເອີ ສອງສາມໄຮ່ ໄຮ່ນີ້ນະ. ສ່ຳນັ້ນແຫຼະ. ແຕ່ວ່າເສັ້ນທາງນີ້ຄົນດຽວບໍ່ໄດ້. ບໍ່ ອ້າຍນ້ອງມື້ຄືນນີ້ວ່າ ຄັນໄປບ້ານຫຍັບບ່າວເວີນນີ້ ລົດໃຫຍ່ໄປໄດ້. ດຽວນີ້ ມື້ຄືນ ແມ່ນ ດຽວນີ້. ດຽວນີ້ບໍ່? ແມ່ນ. ແຕ່ວ່າຫ້ວຍໄລ່ໄປບໍ່ໄດ້. ດຽວນີ້ ຫ້ວຍໄລ່ບໍ່ໄດ້ ເຂົາວ່າ. ຫ້ວຍໄລ່ນະວ່າບໍ່ໄດ້. ເອົ້າ ຫ້ວຍໄລ່ຮອດກ່ອນ ຈຶ່ງໄປບ້ານ. ນັ້ນແຫຼະ ຫ້ວຍໄລ່ຮອດກ່ອນ ແຕ່ວ່າເຂົ້າບ້ານບໍ່ໄດ້ ຈອດລົດຢູ່ທາງ ແລ້ວເຮົາກໍຍ່າງໄປ. ຫ້ວຍໄລ່ບໍ່? ແມ່ນ. ຫ້ວຍໄລ່ມັນຢູ່ຕິດທາງນະ ເຮົາຕ້ອງຈອດລົດຢູ່ແລ້ວ. ນັ້ນ ຈັ່ງວ່າແລ້ວເພິ່ນວ່າໄປບ້ານ. ຕົວຢ່າງວ່າເສັ້ນ ອັນນີ້ເສັ້ນທາງແມ່ນບໍ່? ອັນນີ້ເສັ້ນທາງ ມັນກໍຕິດທາງນີ້ແຫຼະ ລົງລຸ່ມມັນກໍຍ່າງໄປ. ມັນເປັນຊັ້ນນະ ເຂົາຕັ້ງ. ຫຼືວ່າເພິ່ນເວົ້າຜິດບໍ່? ເພິ່ນຊິວ່າບ້ານອາເວີນນັ້ນໄປບໍ່ໄດ້ ແນວນັ້ນ ເພິ່ນຊິເວົ້າກໍເປັນໄປໄດ້ເນາະ. ບ້ານອາເວີນນັ້ນແຫຼະໄປໄດ້ ໄປຮອດ. ອ້າວ ຍັງງົງຢູ່ກັບເບົາຕູນ. ເອີ ບ້ານອາເວີນກໍໄປໄດ້ ບ້ານຫ້ວຍໄລ່ກໍໄປໄດ້ ອັນນັ້ນແຫຼະ. ບ້ານ ເພາະວ່າບ້ານຫ້ວຍໄລ່ມັນຮອດກ່ອນບ້ານອາເວີນ ຕັ້ງຫຼັກໜຶ່ງພຸ້ນ. ໂອ້ຍ ເພິ່ນຂາຍຫຍັງຫັ້ນ? ອັນນີ້ຮ້ານຂາຍໂທລະສັບ ແຕ່ວ່າ ຈັ່ງວ່າເດ້ ເບິ່ງ ບໍ່ ຮ້ານຈີນ ຂາຍເຄື່ອງ ນີ້ ຢູ່ຫັ້ນ ຮ້ານແປງລົດ. ຮ້ານແປງລົດບໍ່ຢູ່ລຸ່ມ? ແຕ່ວ່າລົດບໍ່ຫຼາຍເນາະ ບ້ານນີ້ເນາະ. ນັບຄັນໄດ້. ນັບໄດ້ນະ ນັບຄັນໄດ້ ຄືບ້ານເຮົາເດ້ ບ້ານເຮົາກໍ ໂອ້ຍ ອີກແບບໜຶ່ງ. ໃຜຢູ່ຕິດທາງນີ້ເຈັບຫົວໂລດ. ນີ້ ເມືອງໃໝ່ເດ້. ຫາກໍ 10 ປີ 11 ປີ. ແລ້ວກໍເລາະ ຄັນເຮົາບໍ່ເລາະຕະຫຼາດ ເຮົາກໍເລາະເບິ່ງບ້ານເລີຍ ບ້ານເມືອງເພິ່ນ. ເພາະວ່າຢູ່ນີ້ນີ້ມັນມີແຕ່ສອງຊົນເຜົ່າ ພີ່ນ້ອງເອີຍ ຊົນເຜົ່າກະຕູກັບຊົນເຜົ່າແງະ. ລະວັງລົດເດ້. ເສື້ອບໍ່ຕູນ? ບໍ່ ເພິ່ນວ່າເສື້ອແບບນັ້ນ. ອໍ ໄວລຸ້ນຢູ່ນີ້ຂີ່ລົດໄວເນາະ. ນີ້ໃນຕະຫຼາດນີ້ເບິດເລີຍຊ່ຳນີ້. ເບິດແລ້ວບໍ່? ເບິດແລ້ວ. ແຕ່ວ່າອັນນີ້ທາງໃຫຍ່ຢູ່ນີ້ແລ້ວເນາະ ທາງໃຫຍ່ເນາະ. ນີ້ແຫຼະໃຫຍ່ສຸດແລ້ວ ສອງເລນ. ໄປພຸ້ນ ແຕ່ວ່າມີຫຼາຍທາງນະພີ່ນ້ອງເອີຍ ຖ້າມີໂດຣນນີ້ຊິບິນໃຫ້ເບິ່ງຢູ່. ຊິເລາະໄກຢ້ານໄອ້ຕຽງລົງມາຫາເຮົາບໍ່ເຫັນ. ໄປ ກັບ ກັບ ໄປ ກັບໄປທາງເທິງ ກັບໄປທາງນີ້. ເຫັນບໍ່ ຄືພໍ່ແມ່ພີ່ນ້ອງເຫັນນັ້ນນະ ລົດດົນໆເທື່ອໜຶ່ງຊິໄດ້ເຫັນລົດຈັກບໍ່ ຊິລົດໃຫຍ່ລົດເມ. ນີ້ກໍຮ້ານແປງລົດເພິ່ນຢູ່ນີ້. ຈິງໆ ລະໃຜເຂົ້າມາລະບໍ່ຢາກອອກ ໃຜເຂົ້າມາລະບໍ່ຢາກອອກ ຄົນອອກລະບໍ່ຢາກເຂົ້າມາ. ບໍ່ ຄັນຍາມນີ້ຄະແນຢູ່. ຄັນຍາມນີ້ ເສັ້ນທາງມັນຄືເວົ້າຫັ້ນແຫຼະ ສ່ຳໄປໄຮ່ໄປນານະ ເສັ້ນທາງ. ຄືເຫັນຄລິບເບົາຝົນນັ້ນລະ ວານນີ້ເຂົາໄປເບິ່ງ ເນາະ ເສັ້ນທາງແບບເບົາຝົນຖ່າຍໃຫ້ເບິ່ງຫັ້ນນະ ໄລຍະໃນການເດີນທາງມາ. ໄປຍາມຝົນນີ້ຍາວ ລົດອີຕຽງກໍຍັງ ບໍ່ໄດ້ຄືກັນ. ນີ້ນະ ນີ້ແຫຼະຮ້ານ ໄປຮ້ານນີ້ນະ ໄປຖາມເອົາ ພໍໄດ້. ເພິ່ນຂາຍຫຍັງນີ້? ສາລະພັດຢ່າງ ຂາຍໝາກໄມ້. ໂອ້ ໝາກໄມ້ໝາກຕອກ. ເພິ່ນໄດ້ໄປທາງໃດແດ່ມື້ເຊົ້ານີ້? ມັນກໍມາຄືກັນ ມາຄືກັນບໍ່ຫັ້ນນີ້? ແມ່ນ. ຫາກິນອັນນີ້ມັນຊິເຊົາບໍ່? ຈັ່ງວ່າ ມີແຈ່ວບໍ່? ເຈັບທ້ອງ ດຽວເຂົ້າຫ້ອງນ້ຳ ແຮງເຈັບທ້ອງ ບໍ່ຈັກກິນ. ມາເບິ່ງ ມາຖ່າຍມາເບິ່ງ. ບໍ່ ຢາກກັນ ໄປກິນ ຢາກກິນຮອງທ້ອງນະ ຊິກິນຫຍັງວະ? ເກືອບ ເພິ່ນກິນຮອງທ້ອງໄດ້ບໍ່? ໄດ້. ຄັນບໍ່ທ້ວງລືມ ຕິເວີຍ ຈັກໜ່ວຍສອງໜ່ວຍເວີຍ ຈຳໄດ້ ກິນຮອງທ້ອງ. ໂດຍ ຕາມລາຄາ ເອົາໜ່ວຍໜຶ່ງນະ. ເທົ່າໃດ? 7000 7000. ໜ່ວຍໜຶ່ງ. ໜ່ວຍເທົ່າໃດ? ເອົາບໍ່? 7000 ເອົາບໍ່? 7000 ປະໂທ ເອົາບໍ່? ເອົາບໍ່? ເອົາ ຢ່າມາຝາກມັນຕິ ອັນນີ້ໝາກຫຍັງ? ມັນກໍເບິ່ງກ່ອນ ໝາກສາລີ ສາລີບໍ່ນີ້? ແມ່ນ ມັນຜິດ 7000 ເອົາໜ່ວຍດຽວບໍ່? ເອົາສາມໜ່ວຍເລີຍນະ. ນີ້ກໍບັດນີ້ກໍໄດ້ ຄັນແມ່ແຈ່ວໄປກິນນຳອ້າຍເນາະ. ເອີ ກິນໝາກນີ້ກໍໄດ້. ເອົາ ຊື້ເລີຍກັບຕົວນັ້ນ. ອັນນີ້ໄວ້ກິນນຳທາງເດ້. ຈັກໜ້ອຍໃສ່ເຈັບ ເອົາຖົງມາເລີຍ. ແຕ່ວ່າຕົວນີ້ຂໍເລີຍໄດ້ບໍ່? ບໍ່ ຈັບບໍ່? ຖ່າຍບໍ່ເຈັບ. ເບິ່ງ ຊິລອງ ໝາກຕົວນີ້ເດ້ ວ່າບໍ່? ນີ້ເດ້ ນີ້ເລີຍ. ໂອ້ ເທົ່າໃດລວມນີ້? 20000 20000 ບໍ່ສູນ ລວມກັບບາງຢາເລີຍເທົ່າໃດ? ແລ້ວບາງຢາ 28. ພໍແລ້ວບໍ່? 28 ເອົາແລ້ວເດ້ ພໍແລ້ວບໍ່? 2000 ໃສ່ແລ້ວເດ້ ກິນນຳທາງເດ້ ເຈັບ ໄວ້ກິນນຳທາງເລີຍ. ບໍ່ ຈ່າຍແລ້ວ ຈ່າຍແລ້ວບໍ່? ບໍ່ ຕົວນີ້ກໍຊິກິນຕອນນີ້ນະ. ເອີ ກໍໃສ່ອີກ ໃສ່ອີກ. ເອີ ມາ 7000 ຖືກບໍ່? ນີ້ ເອົານີ້ ກໍທອນ 15 ພໍບໍ່? ສ່ຳນີ້ພໍບໍ່? ພໍແລ້ວ ແລ້ວແຕ່ເດ້ ຫຼືວ່າຊິເອົາຕື່ມກໍແລ້ວແຕ່ ແນວ ແລ້ວກໍອັນນີ້ ຈ່າຍແລ້ວສາຍຝົນ. ໂດຍໆ ຈ່າຍແລ້ວ. ເອົາ ສົ້ມບໍ່? ເສັ້ນມາສັ່ງບໍ່? ເສັ້ນມາສັ່ງມາເລີຍ ຈັກປະຕູ ຕິດເສັງຢູ່ແລ້ວ ໄປ. ເອີ ໂອເຄ ໄປກັບຫ້ອງເຮົາ ກັບຫໍພັກເຮົາ. ໄປທາງນີ້ເລີຍກໍໄດ້. ໄປ ລະວັງເດ້ ລະວັງເດ້ ເດີນທາງ ໂອ້ ຂ້າມທາງ ລະວັງເດ້ ລະວັງເດ້. ລະວັງຫຍັງ? ລະວັງຫຍັງ? ລະວັງ. ນີ້ພີ່ນ້ອງເອີຍ ແຕ່ ໂອ້ ບໍ່ໄດ້ເນາະ ໂທມາເນາະ. ໂອ້ ໄອ້ຕຽງ. ໂອ້ ດຽວຖ້າເອົາ. ຮັລໂຫຼ ມຶງຊິໄປບອກໃຫ້. ຮັລໂຫຼ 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 ອ້າຍ. ໂດຍ ຂ້າງຫຼັງ ຂ້າງຫຼັງ ໂດຍ ແລ້ວ ແລ້ວ ຂ້າງຫຼັງ. ເອີຍ ພີ່ນ້ອງເອີຍ ເດີນທາງ ກຽມເດີນທາງຕໍ່ ເດີນທາງຕໍ່ ພີ່ນ້ອງເອີຍ. ຫຼໍ່ທີ່ສຸດນີ້ ຮະ ຫຼໍ່ທີ່ສຸດນີ້ ແບບຄືແບບຂັບວິບາກເນາະ ເນາະ ແບບ ຂັບລົດໃຫຍ່ເດ້. ມະມ່ວງແອັບເປິ້ນ. ສະບາຍດີເດີອ້າຍເດີ ສະບາຍດີຕອນເຊົ້າເດີ. ບໍ່ມີແຈກ ເລາະຫຼິ້ນຊື່ໆ. ຖ່າຍເລີຍບໍ່? ໂອເຄ ໄປ ບາດນີ້ຊິໄດ້ເດີນທາງເລີຍບໍ່ ອ້າຍຕຽງ? ເດີນທາງເລີຍບໍ່? ເອົາເດີ ກໍເຮັດ ເອົາຕຽມສະບຽງອາຫານເຮົາກ່ອນເລີຍ. ໄດ້ ໄດ້ ໄດ້. ຢູ່ໃນຕະຫຼາດນີ້ມີບໍ່? ຂາຍເຂົ້າຂາຍ ກໍໜ້າຈະມີຢູ່. ໄປເລາະຢູ່ໃສກິນດີກວ່າ. ມີຢູ່ບໍ່? ມີບໍ່? ປີ້ງໄກ່ມີ ປີ້ງໄກ່. ມີແຕ່ປີ້ງໄກ່ ໄຂ່ໄກ່ຈັ່ງຊີ້ມີຢູ່. ຢູ່ພຸ້ນໜ້າຈະມີເນາະ ຂອງລາບຫຍັງ. ແມ່ນ. ຢູ່ໃສມີຮ້ານ? ເລາະໄປພຸ້ນ. ກໍຢູ່ຮ້ານຫັ້ນແຫຼະ ຄືມື້ຄືນນີ້ ໄປຊື້ຢູ່ຫັ້ນແຫຼະ ໄປກິນຢູ່ຫັ້ນແຫຼະ. ໂອເຄ ໄປຊັ້ນ ເດີນທາງບາດນີ້ພີ່ນ້ອງເອີຍ. ກິນແມ່ ຫ້ອງທ້ອງ. ໂອເຄ ພີ່ນ້ອງເນາະ ກະຊິໄດ້ເດີນທາງແລ້ວມື້ນີ້ ໄປຫາກິນເຂົ້າກິນນ້ຳ ຕຽມສະບຽງອາຫານກ່ອນ ຊິໄດ້ເດີນທາງຕໍ່ພີ່ນ້ອງ. ຈຸດໝາຍປາຍທາງກໍຄືຢູ່ບ້ານຫ້ວຍໄລ່ ພຸ້ນແຫຼະ ຫ້ວຍໄລ່ ຢູ່ຊາຍແດນລາວຫວຽດນາມ. ໂອເຄ ພີ່ນ້ອງເອີຍ ເປັນຈັ່ງໃດກໍຢ່າລືມຕິດຕາມເບິ່ງທາງຊ່ອງຂອງບ່າວຕຽງ ໃນການເດີນທາງຂອງພວກເຮົາເປັນຈັ່ງໃດ. ເຈີກັນພີ່ນ້ອງເອີຍ ບາຍບາຍ.